ດີ ຕອນນີ້ເຮົາຢູ່ທີ່ງານຮັບໃບປະກາດຟ້າຟ້າ. ຕອນນີ້ຟ້າຟ້າກະຮຽນຈົບອະນຸບານ 3 ແລ້ວແມ່ນບໍ່? ແມ່ນບໍ່? ໂຢຕາອີປີເລີຍ. ດຽວເຮົາຊິໄດ້ຮັບໃບປະກາດ. ຟ້າຟ້າໄດ້ລາງວັນນຳບໍ່? ລາງວັນຫຍັງ? ຮະ? ປີນີ້ພິເສດ ຟ້າຟ້າຮຽນເສັງໄດ້ທີ 1 ຫົງຫົງກະເສັງໄດ້ທີ 2 ຊິຂຶ້ນຮັບລາງວັນ. ນີ້ເປັນບັນຍາກາດງານໂຮງຮຽນຟ້າຟ້າ. ເຊຮາຍແດ່ຕິລູກ. ສາຍພາໄປເບິ່ງນ້ອງແດ່ ນ້ອງຢູ່ໃສ? ພາໄປຫານ້ອງເບິ່ງ ພາໄປຫານ້ອງ. ຽງໄກ ພົງສະຫວັນ ຂຶ້ນກ່າວເປີດງານໃນມື້ນີ້ ຂໍຮຽນເຊີນ. 心里有说不出的高兴，也有说不出的难过。家长们，您还记得吗？ 3年前，您恋恋不舍把孩子送到我们这里的时候，今天我和您有了同样的心情，舍不得让这些孩子离开我们。 ສະບາຍດີປະທານບໍລິຫານ, ຜູ້ປົກຄອງທຸກທ່ານ, ບໍ່ຫຼາຍນ້ອຍທຸກຄົນ. ເນື່ອງໃນໂອກາດທີ່ສຳຄັນໃນມື້ນີ້ ເຊິ່ງເຕັມໄປດ້ວຍຄວາມເບີກບານມ່ວນຊື່ນ ເພື່ອສະແດງຄວາມຍິນດີ ຄວາມສຳເລັດການສຶກສາຂອງຫຼານນ້ອຍຊັ້ນອະນຸບານ 3 ຂອງໂຮງຮຽນຫົວເສວປາກເຊຂອງພວກເຮົາ. 现在，请允许我介绍今天参加毕业典礼的嘉宾，他们是百济中华理事会荣誉会长罗振兴先生，欢迎您。百济中华理事会理事长黄连华先生，欢迎您。 ເພື່ອບໍ່ເປັນການເສຍເວລາ, ຂໍເຊີນທຸກທ່ານພົບກັບການສະແດງຂອງຫຼານນ້ອຍຊັ້ນອະນຸບານ 3 ມາໃນການສະແດງເຕັ້ນເພງທຳອິດຄືທ່ຽວຄົງ. ຂໍສຽງຕົບມືໜ່ອຍອີກເທື່ອໜຶ່ງ. ເວລາເຮົາຈະໄດ້ເຂົ້າສູ່ພິທີມອບໃບຢັ້ງຢືນຈົບຊັ້ນໃຫ້ແກ່ຫຼານນ້ອຍຫ້ອງອະນຸບານ 3. 现在，让我们有请百济中华理事会理事长黄连华先生为小朋友们颁发证书，也请小朋友们上台领取毕业证书并合影留念。好，我们有请黄连华先生移步台前。陈佳颖。陈欣怡。愿你们在长大的过程中有足够的勇气抵挡成长的风浪，在任何的困难和挫折面前不会低头。接下来，请欣赏由大班所有孩子们为大家带来的诗朗诵《我长大了》，歌曲《感谢我的老师》。 ຕໍ່ໄປແມ່ນການສະແດງລາວຄຳກອນຂອງທີມລວມຂອງຫຼານນ້ອຍຊັ້ນອະນຸບານ 3. ຂໍເຊີນທຸກທ່ານພົບກັບການສະແດງຂອງຫຼານນ້ອຍໄດ້. ຫຼານນ້ອຍນັກຮຽນທີ່ສະຫຼະເວລາ